ອ້າວ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ເປັນພາບບັນຍາກາດຕອນທ່ຽງເດີພີ່ນ້ອງ ນັ້ນເກັບພາບອັນທຳມະຊາດມາໃຫ້ພີ່ໃຫ້ນ້ອງຄ່ອຍເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ຄືດອກໄມ້ເພິ່ນເອົາມາປູກເດີພີ່ນ້ອງ ແຕ່ວ່າຈັກດອກໄມ້ເພິ່ນເອົາມາແຕ່ໃສກໍບໍ່ຮູ້ ແຕ່ວ່າງາມ ແຕ່ວ່າເບິ່ງມັນງາມອີ່ຫຼີນະພີ່ນ້ອງ ກໍເລີຍເກັບພາບ ຫຼືວ່າຖ່າຍຄລິບຝາກພີ່ຝາກນ້ອງ ໃຫ້ພີ່ນ້ອງຄ່ອຍເບິ່ງໄປນຳກັນເນາະ ພີ່ນ້ອງເນາະ. ອັນນີ້ດອກໄມ້ເພິ່ນເອົາມາປູກຢູ່ຂ້າງໂຮງງານເດີພີ່ນ້ອງ ແຕ່ວ່າອັນຂ້າພະເຈົ້າເຫັນວ່າມັນງາມພີ່ນ້ອງ ງາມແບບແປກຫູແປກຕານະພີ່ນ້ອງ ກໍເລີຍຖ່າຍຄລິບຖ່າຍພາບມາຝາກພີ່ຝາກນ້ອງເນາະພີ່ນ້ອງເນາະ. ອັນນີ້ດອກໄມ້ສາຍພັນຫຍັງຂ້າພະເຈົ້າກໍບໍ່ຮູ້ເດີພີ່ນ້ອງ ແຕ່ວ່າມັນງາມອີ່ຫຼີພີ່ນ້ອງ ແຕ່ວ່າພີ່ນ້ອງຮູ້ກໍຄອມເມັນມາບອກເດີພີ່ນ້ອງເດີ. ອັນນີ້ດອກໄມ້ເພິ່ນປູກຢູ່ຂ້າງໂຮງງານພີ່ນ້ອງ ປູກເປັນແຖວຈັ່ງຊີ້ພີ່ນ້ອງ ຕາມແຄມທາງເດີພີ່ນ້ອງເດີ. ຄ່ອຍເບິ່ງພາບບັນຍາກາດດອກໄມ້ທີ່ສວຍງາມໄປນຳກັນເນາະພີ່ນ້ອງເນາະ. ແຕ່ວ່າເພິ່ນເອົາມາຈາກທຳມະຊາດ ຫຼືວ່າເພິ່ນເອົາມາແຕ່ໃສກໍບໍ່ຮູ້ນະພີ່ນ້ອງ ແຕ່ວ່າງາມ. ແຕ່ວ່າຊ່ວງຍາມນີ້ນະ ຊ່ວງຈະຮອດຊ່ວງຍາມແລ້ງນະພີ່ນ້ອງ ຕົກຊ່ວງໃນລະດູແລ້ງນີ້ນະ ດອກໄມ້ຊະນິດນີ້ຊິອອກດອກບານ ແຕກຕ່າງຈາກຕົ້ນໄມ້ ດອກໄມ້ທຳມະຊາດເຮົາພີ່ນ້ອງ. ແຕ່ວ່າດອກໄມ້ທຳມະຊາດເຮົາຊິອອກດອກໃນຊ່ວງເວລາຍາມຝົນເນາະພີ່ນ້ອງເນາະ ແຕ່ວ່າດອກໄມ້ຊະນິດນີ້ຊິອອກດອກໃນຊ່ວງຍາມຝົນ ໃນຊ່ວງທ້າຍຍາມຝົນທີ່ເຂົ້າຕົ້ນລະດູແລ້ງນະພີ່ນ້ອງ. ແຕ່ວ່າດອກໄມ້ກໍກຳລັງອອກດອກຊ້ອນງາມອີ່ຫຼີພີ່ນ້ອງເນາະ ພີ່ນ້ອງເນາະ. ເບິ່ງພາບບັນຍາກາດດອກໄມ້ທີ່ສວຍງາມໄປນຳກັນເດີພີ່ນ້ອງເດີ. ຖ່າຍມຸມເທິງ ແລະ ມຸມຕ່ຳໆໄປນຳກັນເນາະພີ່ນ້ອງເນາະ. ອັນນີ້ດອກໄມ້ຂ້າງໂຮງງານເດີພີ່ນ້ອງເດີ ອັນນັ້ນໂຮງງານເຮົາເນາະພີ່ນ້ອງເນາະ. ເອົາ ຂໍຂອບໃຈເດີພີ່ນ້ອງ ຕິດຕາມຄລິບຄຳພູ ອ່ອນມະນີວົງ ກໍຂໍຂອບອົກຂອບໃຈຫຼາຍ ຂອບໃຈຫຼາຍພີ່ນ້ອງ.